ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດທຸກຄົນຄືເກົ່າ. ມື້ນີ້ຂ້ອຍຊິພາມາຫັງແຫ້ວ ຫັງກັບດັກໃສ່ເຫັນນະພີ່ນ້ອງ. ກໍມີພີ່ນ້ອງເພິ່ນຂໍມາວ່າຢາກເບິ່ງ ພາໄປຫັງກັບດັກໃສ່ໂຕເຫັນແດ່ ເພິ່ນວ່າ. ມາພີ່ນ້ອງ ຂ້ອຍຊິພາໄປຫັງ ມື້ນີ້ຊິໝານຫຼືບໍ່ໝານກະບໍ່ວ່າກັນເນາະພີ່ນ້ອງ. ແຕ່ວ່າໄປຫັງແຕ່ລະເທື່ອມັນກະຖືກຢູ່ພີ່ນ້ອງ. ແຕ່ວ່າຂ້ອຍຈະເຮັດຄລິບນີ້ເປັນຄລິບສຸດທ້າຍເລີຍພີ່ນ້ອງ ການທີ່ວ່າຫັງກັບດັກໃສ່ເຫັນເນາະ. ຖ້າວ່າຜູ້ໃດຢາກເບິ່ງຄລິບລາຍລະອຽດກະເບິ່ງຄລິບກ່ອນໆເດີພີ່ນ້ອງ. ໂຕນີ້ຊິບໍ່ໄດ້ບອກລາຍລະອຽດ ມີແຕ່ພາມາຫັງຊື່ໆແຫຼະພີ່ນ້ອງ. ພາມາຫັງແລ້ວກະມາລຸ້ນນຳກັນ ມາຢາມຕອນເຊົ້າວ່າມັນຊິໝານບໍ່. ມາພີ່ນ້ອງ ມາລຸ້ນນຳກັນ ຊິໝານຫຼືບໍ່ໝານ. ໄປຫັງບ່ວງໄວ້ກ່ອນພີ່ນ້ອງ ແລ້ວມື້ເຊົ້າຈັ່ງມາຢາມ. ນີ້ແຫຼະພີ່ນ້ອງ ເຮົາກໍຊິມາຫັງອັນຕາມແຄມເຊຄືເກົ່າເນາະ. ຫຼັງຈາກທີ່ວ່າມື້ນັ້ນຂ້ອຍມາຢາມແລ້ວ ມັນຖືກຢູ່ລຸ່ມພຸ້ນ ມັນຫຼຸດໄປ ມັນບໍ່ໄດ້ນະພີ່ນ້ອງ. ມື້ນີ້ຂ້ອຍຊິພາມາຫັງຢູ່ທາງເທິງນີ້ ຫຼັກຂ້ອຍກໍສັກໄວ້ແລ້ວລຽບຮ້ອຍ. ແຕ່ເບິ່ງຄືນນີ້ຄືຊິບໍ່ໄດ້ມາດອກ ເພາະວ່າບໍ່ເຫັນຮອຍ. ປົກກະຕິຖ້າມັນມານີ້ ມັນຊິເຫັນຮອຍມັນນະພີ່ນ້ອງ. ນີ້ ຖ້າປົກກະຕິຖ້າມັນມາ ມັນກໍຕ້ອງເຫັນຮອຍ ເພາະວ່າຮອຍມັນມາຫາກິນນະພີ່ນ້ອງ. ຂ້ອຍຊິມາຫັງຢູ່ຫວ່າງນີ້ ຂ້ອຍຕອກຫຼັກຫຍັງແລ້ວລຽບຮ້ອຍ. ນີ້ຫຼັກມັນກໍຍາວເຕີບເດີພີ່ນ້ອງ ບໍ່ສັ້ນເດ້ ຫຼັກມັນກໍດີ 5 ເມດ 5 ເມດປາຍໄປແລ້ວພີ່ນ້ອງເອີຍ. ເພາະວ່າສາຍມັນ ເບິ່ງ ຂ້ອຍຊິໃຫ້ເບິ່ງບ່ວງ ນີ້ ໂອ້ຍ ນີ້ບ່ວງມັນກໍໄດ້ເຮັດມາແລ້ວລຽບຮ້ອຍ ແຕ່ວ່າບໍ່ໄດ້ເຮັດໃຫ້ເບິ່ງພີ່ນ້ອງ. ຖ້າຢາກເບິ່ງລາຍລະອຽດກໍມີຄລິບກ່ອນໆທີ່ລົງໄວ້ແລ້ວເດີພີ່ນ້ອງເດີ. ແຕ່ຄລິບນີ້ຈະບໍ່ຮູ້ລາຍລະອຽດ. ນີ້ແຫຼະ ຂ້ອຍຊິພາມາຫັງຢູ່ຫວ່າງນີ້ ນີ້ ຕອກຫຼັກໄວ້ແລ້ວລຽບຮ້ອຍພີ່ນ້ອງເອີຍ. ອັນດັບແລກຂ້ອຍກໍຊິຜູກອັນນີ້ໃສ່ຄັນມັນກ່ອນ ແລ້ວຈັ່ງຊິມາຫັງ. ຊິໝານບໍ່ພີ່ນ້ອງ ມາລຸ້ນນຳກັນເດີ. ມື້ເຊົ້າຂ້ອຍຊິພາມາຢາມ.ນີ້ພີ່ນ້ອງ ຫັງແລ້ວລຽບຮ້ອຍ. ແຕ່ມັນກ້ອງຫຼຽວບໍ່ເຫັນເຊືອກເດີພີ່ນ້ອງເອີຍ. ບ່ວງມັນຊິເຫຼື້ອມກັນແບບນີ້ແຫຼະ. ຊິໝານບໍ່ພີ່ນ້ອງ? ໂອ້ຍ ມັນຄືແປນແທ້ວະ. ຖ້າມັນອັນປົກກະຕິກະ ຖ້າມັນແປນຫຼາຍມັນກະຕ້ອງຫາໃບໄມ້ປົກໄວ້ນະພີ່ນ້ອງ ເພື່ອມັນມາ ມັນຫຼຽວເຫັນອັນນີ້ ມັນຊິເຕັ້ນຂວ້ຳນະ. ນີ້ແບບນີ້ແຫຼະ ຫັງໃສ່ອັນເຫັນຫັງການນະພີ່ນ້ອງ. ເຫັນອົມ ເຫັນຫັງການ ສ່ວນຫຼາຍມັນມີແຖວນີ້. ເຫັນອົມກັບເຫັນຫັງການມັນຊິຖືກເດີພີ່ນ້ອງ. ມັນຖືກບໍ່ຍາກດອກເຫັນອັນນີ້ ຄັນມີມັນກະຖືກໂລດ. ນີ້ ໄປຫັງອີກບ່ອນໃໝ່ບາດນີ້. ມັນຊິໝານບໍ່ພີ່ນ້ອງ? ໝານກະໄຄຢູ່ເນາະ. ນີ້ຄັນມັນ ແລ້ວກະຊິໄປຫັງອີກຫວ່າງລຸ່ມພຸ້ນແຫຼະບາດນີ້. ນີ້ຍັງອີກຫຼັງໜຶ່ງ ຫັງ ສອງຫຼັງບາດນີ້ ຊິໝານບໍ່ ກໍມາລຸ້ນນຳກັນມື້ເຊົ້າ. ໄປຫາທາງພຸ້ນພີ່ນ້ອງ ລຽບປາໄຂ່ແລ້ວ ມັນຊິມາກິນ ແຕ່ວ່າໄຄຢູ່ ມັນຢູ່ຫວ່າງເທິງ ເປັນຊິມົວພີ່ນ້ອງ ຖ້າມັນຢູ່ລຸ່ມມາຄົນເຫັນ ເຂົາຊິລັກຢາມກ່ອນ. ໄປພີ່ນ້ອງ ໄປພຸ້ນ ທາງລຸ່ມພຸ້ນແຫຼະ ໃກ້ໆບ່ອນມັນຖືກມື້ນັ້ນພຸ້ນແຫຼະ. ທາງຂ້າງເທິງມັນຊິເປັນກໍໜໍ່ໄມ້ເດີພີ່ນ້ອງ. ໂອ້ຍ ຂອງຫຍັງໄດ້ບ່ວງຂ້ອຍນີ້ກໍໄດ້ ໜໍ່ໄມ້ກໍອອກຫຼາຍແລ້ວ ຂ້ອຍມາຫາມື້ນັ້ນ ໄດ້ບັກຫຼາຍໜຶ່ງພີ່ນ້ອງເອີຍ ໜໍ່ໄມ້ໄຜ່ໄໝ້. ແຕ່ວ່າຊ່ວງນີ້ມັນກໍຍາກແດ່ ບໍ່ຄ່ອຍໄດ້ມາ. ອັນນີ້ຊິເປັນນ້ຳເຊເດີພີ່ນ້ອງ ນ້ຳເຊ ແຕ່ວ່າມັນລົມໆແດ່ມື້ນີ້ ລົມໜາວ ບ້ານຂ້ອຍ ມື້ນີ້ມັນໜາວໆເດີພີ່ນ້ອງ ລົມໆ. ນີ້ ຂ້ອຍຊິມາຫາຢູ່ຫວ່າງນີ້ພີ່ນ້ອງເອີຍ. ຢູ່ໂຕນີ້ມັນຊິເປັນໝ່ອງເກົ່າ ໝ່ອງເກົ່າມາຫາມື້ນັ້ນ ພຸ້ນ ມັນຖືກມື້ນັ້ນຢູ່ລຸ່ມພຸ້ນ ຫວ່າງລຸ່ມໆພຸ້ນ. ແຕ່ຊິມາຫາຫວ່າງນີ້ກ່ອນເດີພີ່ນ້ອງເດີ. ເບິ່ງຄືບໍ່ເຫັນຮອຍມາ ເບິ່ງມັນຍັງບໍ່ ເຊືອກຂ້ອຍຍັງຄົບທຸກຢ່າງ ບໍ່ໄດ້ມາຫາຫຼາຍມື້ແລ້ວພີ່ນ້ອງ ຍັງຄົບທຸກຢ່າງຢູ່ ນີ້ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ມັນຖືກພຸ້ນ ຂ້ອຍກໍບໍ່ໄດ້ມາເລີຍ. ມາຫານຳເບິ່ງນຳກັນ ບາດນີ້ຊິຖືກບໍ່? ດຽວຊິເອົາເຊືອກນີ້ຜູກໃສ່ຄັນມັນກ່ອນ. ມາເບິ່ງອີກເທື່ອໜຶ່ງພີ່ນ້ອງ ເພື່ອບາງຄົນອາດຊິບໍ່ເຂົ້າໃຈ. ໂຕນີ້ຊິເປັນຫຼັກເຮັດເປັນຂໍ້ແບບນີ້ ເພື່ອທີ່ເຮົາຊິກໍ່ໄວ້ນະພີ່ນ້ອງ. ນີ້ ໂອ້ຍ ຄືມືດ ແຕ່ວ່າມັນຄ່ຳແລ້ວກໍເປັນມືດໆຊີ້. ໂອ້ຍ ກ້ອງກໍຈະແມ່ນບໍ່ແຈ້ງພີ່ນ້ອງເອີຍ. ເອົາລົງມາກໍ່ໃສ່ຈັ່ງຊີ້ ແລ້ວກໍຊິມີຫຼັກຢູ່ນີ້. ໂຕນີ້ຊິເປັນ ເຂົາຮ້ອງອີ່ຫຍັງ ຄັນເກດມັນນະພີ່ນ້ອງ ເອົາມາຂັດ. ນີ້ ມິນໆນີ້ນະ ໃສ່ຂ້າງນີ້ ເວລາມັນມາເຕະເຊືອກອັນນີ້ນະ ມັນຊິມີສາຍ ຜູກສາຍນ້ອຍໆ ຊິຫຼຽວບໍ່ເຫັນ. ມັນມາເຕະນີ້ ມັນກະຊິລັນຂຶ້ນຖືກເລີຍ ເພາະວ່າບ່ວງມັນສອງອັນນະພີ່ນ້ອງ ເອົາເຫຼື່ອມກັນແບບນີ້ແຫຼະ ສອງອັນນີ້. ໂອ້ຍ ແມງວັນນີ້ກໍມາແຕ່ໃສ? ຫຼັກໂຕນີ້ເຮົາກະ ພີ້ ຕອກຫວ່າງປາພີ້ ເນັ່ງເຊືອກມາ ຕອກຫວ່າງນີ້ແຫຼະພີ່ນ້ອງ ເນັ່ງເຊືອກມາ. ນີ້ໆໆ ເຫັນບໍ່? ແຕ່ຕ້ອງແຮງມັນບໍ່ໄດ້ເດ້ ມັນຫຼຸດນີ້ ມັນຊິລັນ ເຫັນບໍ່ພີ່ນ້ອງ? ແລ້ວກະເບິ່ງດີໆເດ້ ນີ້ບ່ອນມັນຂັດຂວາງ ເວລາມັນລັນ ມັນຊິບໍ່ຖືກເວີຍ. ນີ້ ຫາງບ່ວງສອງບ່ວງແບບນີ້ ຢູ່ແຖວນີ້ມັນຊິມີເຫັນ ມີເຫັນຫຼາຍນະພີ່ນ້ອງ ແຖວປ່ານີ້ ມັນຫາກິນຍາມຄືນນະ ຊ່ວງໜ້າແລ້ງນີ້ ແຖວນີ້ຝົນກໍບໍ່ທັນໄດ້ຕົກ. ພຸ້ນ ອັນນັ້ນຊິເປັນນ້ຳເຊ ນຊິຫາກິນແຖວນີ້ແຫຼະພີ່ນ້ອງ. ພັງເບື້ອງນັ້ນກໍມີຫຼາຍໆເດ້ ຂ້ອຍເຫັນຮອຍມັນຢູ່ພັງເບື້ອງນັ້ນ ແຕ່ວ່າໄກ່ປ່າກໍຫຼາຍ ບໍ່ໄດ້ມາເຮັດແຫ້ວພີ່ນ້ອງເອີຍ ແຖວນີ້ ເປັນຕາຖືກຢູ່ ຄັນມາເຮັດກໍໄປ ເມືອບັດນີ້ພີ່ນ້ອງ ຄ່ຳ ມື້ໜ້າຈັ່ງມາຢາມ ມາລຸ້ນນຳກັນ ມື້ອື່ນເຊົ້າຊິໝານບໍ່. ປົກກະຕິມັນກະ ຄັນມາໃສ່ມັນກະຖືກໂລດໄດ໋ພີ່ນ້ອງເອີຍ ເພາະວ່າມັນຫຼາຍ ໂຕອັນນີ້ມັນຫຼາຍຢູ່ບ້ານຂ້ອຍນີ້ ຍອມຮັບຢູ່ ມັນບໍ່ໄດ້ໜ້ອຍເດ້ພີ່ນ້ອງ. ໄປ ມື້ອື່ນເຊົ້າຈະມາລຸ້ນ. ບັດນີ້ກໍແຈ້ງແລ້ວເດ້ພີ່ນ້ອງ ຂ້ອຍຊິພາມາຢາມແຫ້ວພີ່ນ້ອງ ມັນຊິໝານບໍ່? ໃສ່ຢູ່ແຖວເຊຄືເກົ່າແຫຼະພີ່ນ້ອງ. ໂອ້ ໜໍ່ໄມ້ມັນຊິອອກເດ້ພີ່ນ້ອງ ຊ່ວງໜໍ່ໄມ້ໄຟໄໝ້ ເປັນຕາມີຮັງເຜິ້ງຮັງມິ້ມຫຼາຍເດ້ພີ່ນ້ອງ ແຖວນີ້. ເບິ່ງປ່າ ອັນນັ້ນຊິເປັນນ້ຳເຊນະ ມັນຊິມີໄກ່ ມີນົກກົດຫຼາຍໆເດ້ພີ່ນ້ອງ ເຫັນຮອຍມັນແທນ ຄືບໍ່ເຫັນຮອຍມາ. ນີ້ ມີລຸ້ນພີ່ນ້ອງ ມີລຸ້ນ ມີລຸ້ນເດ້ ຄັນລັນແຫຼະ ມີລຸ້ນ ຂ້ອຍບອກແລ້ວມີລຸ້ນ ພີ່ນ້ອງເອີຍ. ໂຕນີ້ຊິໃສ່ທາງອັນເທິງອັນ ກ່ອນທີ່ຂ້ອຍໃສ່ມື້ນັ້ນ ຂ້ອຍໃສ່ມື້ນັ້ນຢູ່ລຸ່ມ ມີລຸ້ນອີ່ຫຼີເນາະ ນີ້ ສາຍຕິ່ງແລ້ວ. ໄອ້ ເຖິງແລ້ວພີ່ນ້ອງ ເຖິງແລ້ວ ເຖິງແລ້ວ ປາດ ໂອ້ຍ ຖືໝົດສອງ ໝົດສອງແຂ້ງເລີຍ. ໂອ້ ໂຕໃຫຍ່ ໂຕໃຫຍ່ ເຫັນຫຍັງພີ່ນ້ອງ ອັນນີ້ ມັນບໍ່ມີກິ່ນເດ້ພີ່ນ້ອງ ເຫັນໂຕນີ້ ບໍ່ມີກິ່ນຄືມື້ນັ້ນ. ປາໂທ້ ແຕ່ມັນຊິຄົບເດ້ພີ່ນ້ອງ ອັນນີ້ ແຕ່ຢ້ານມັນຄົບຄັກພີ່ນ້ອງເອີຍ. ໂອ້ ມັນມາມື້ຄືນນີ້ ສົງໄສມາໂຕດຽວ ບໍ່ມີຮອຍໄປເລີຍແຖວນີ້. ເຫັນອັນມື້ມັນຖືກມື້ນັ້ນ ອັນມັນຊິ ໜ້າຊິເປັນເຫັນອົມບໍ່ພີ່ນ້ອງ ມັນມີກິ່ນແຮງໆ ກິ່ນຫອມໆ. ໂອ້ຍ ບໍ່ມີ ແຕ່ວ່າໂຕນີ້ບໍ່ຖືກກິ່ນຈັກດີເລີຍພີ່ນ້ອງ ມັນອາດຊິເປັນເຫັນຄົນລະຢ່າງ ແຕ່ວ່າລາຍມັນຄ້າຍຄືກັນນະພີ່ນ້ອງ. ນີ້ເຫັນບໍ່ ເພາະວ່າແລ້ວມັນຕ້ອງຖືກພີ່ນ້ອງ ເຂົ້າມາຫານີ້ ຂ້ອຍວ່າແລ້ວມັນຕ້ອງຖືກ ຖືກແນ່ນອນ. ປ້າ ມັນເຮັດມຸນມີໝົດນຳນີ້ ພຸ້ນນະ ພຸ້ນນະພີ່ນ້ອງ ມຸນມີໝົດເລີຍ. ມາພີ່ນ້ອງ ມາເອົາກ່ອນ ມາເອົາກ່ອນ ຊິບໍ່ຫຼຸດໄປບໍ່ບາດນີ້ ຊິບໍ່ຫຼຸດໄປຄືໂຕນັ້ນບໍ່? ຈັ່ງໃດເອົາມັນພີ່ນ້ອງ. ດຽວຂ້ອຍຊິໄປ ເຮັດຈັ່ງໃດ ມັນຊິບໍ່ໄດ້ຖອນເອົາທັງຄັນນີ້ຫວາ? ນີ້ມັນຄົບເດ້ນີ້ ເບິ່ງຊົງນີ້ພີ່ນ້ອງເອີຍ ເບິ່ງກະພີເຕີບຢູ່ພີ່ນ້ອງ. ເບິ່ງເດີພີ່ນ້ອງ ຂ້ອຍເອົາກ່ອນ. ນີ້ປົດມັນອອກມາຮຽບຮ້ອຍແລ້ວພີ່ນ້ອງ ແຕ່ວ່າຊິເຮັດຈັ່ງໃດເອົາເມືອວະ ຖືກໝົດສອງແຂ້ງເດີພີ່ນ້ອງ. ເຫັນອັນນີ້ຊິບໍ່ຄືເຫັນອັນທີ່ມັນຖືກມື້ນັ້ນນະພີ່ນ້ອງ ມັນຖືກມື້ນັ້ນນະ ມັນຊິຫອມນະພີ່ນ້ອງ ແຕ່ວ່າເຫັນອັນນີ້ ມັນລາຍຄືກັນຢູ່ ແຕ່ວ່າບໍ່ມີກິ່ນຈັກດີເລີຍ. ໜ້າຊິເປັນເຫັນແຜງພີ່ນ້ອງ ໂຕນີ້ ໂຕທີ່ຂ້ອຍໄດ້ມື້ນັ້ນນະ ມັນເປັນເຫັນອົມບໍ່ພີ່ນ້ອງ ມັນຫອມໆ. ອັນນີ້ບໍ່ມີກິ່ນຈັກເມັດ ຖືກໝົດສອງແຂ້ງເລີຍພີ່ນ້ອງ. ນີ້ ຊິເອົາໄປເຮັດຈັ່ງໃດລະບາດນີ້?